ຈັກເພິ່ນຊິຢຸດເຮັດຫຍັງແຫຼະ. ເພິ່ນພາສາເພິ່ນຫຍິບເລັກໆນ້ອຍໆ ເພິ່ນເຮັດໄດ້ເພິ່ນກໍເຮັດ, ແຕ່ວ່າເຮົາຕ້ອງເລືອກງານທີ່ວ່າ ໂຕໃດທີ່ເພິ່ນບໍ່ອັນຕະລາຍແຮງໃຫ້ເພິ່ນເຮັດ. ລະບົບງານຂອງຊ່າງນີ້ທີ່ເຫັນເບົາຫຼີຮ້າຍຊ່າງຊັ້ນສີ່ນະ, ເບົາຫຼີບໍ່ໄດ້ຮ້າຍໃດ໋ທີ່ແທ້ນະ, ເບົາຫຼີບໍ່ໄດ້ຮ້າຍ. ຄັນບໍ່ເວົ້າຫຍອກເພິ່ນກະບໍ່ມ່ວນອີກຫັ້ນນາເນາະ. ເບົາຫຼີບອກຜູ້ໃຫຍ່ເພິ່ນແລ້ວວ່າເບົາຫຼີບໍ່ໄດ້ຮ້າຍຊ່າງເນາະ, ເບົາຫຼີບໍ່ໄດ້ຮ້າຍຊ່າງຊັ້ນສີ່. ສ່ຳນັ້ນລະພີ່ນ້ອງເນາະ, ເຮົາຊິອະທິບາຍນະ. ສາວເທືອງເນາະ, ມື້ນັ້ນເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນກໍເອົາເງິນໃຫ້ອັນນັ້ນ 500,000 ພໍໄດ້ຊື້ນັ້ນຊື້ນີ້ຫັ້ນແຫຼະພີ່ນ້ອງເນາະ, ພໍໄດ້ຊື້. ສະບາຍດີພີ່ນ້ອງ, ສະບາຍດີເດີພີ່ນ້ອງກັນເບິດສູ່ຜູ້ສູ່ຄົນ, ພີ່ນ້ອງເບິດສູ່ໝ່ອງສູ່ບ່ອນເດີພີ່ນ້ອງ. ມື້ນີ້ກໍມາໃນຍາມເຊົ້າພີ່ນ້ອງເນາະ. ເບິ່ງ ຫຼັງຈາກຊ່ວຍໜ້າຊ່ວຍຕາແລ້ວ ເບົາຫຼີກໍເລີຍອອກມານັ່ງອັດຄລິບພີ່ນ້ອງເອີຍ. ເບິ່ງ ເບົາຫຼີຊິປິດເນັດໄວ້ກ່ອນ ປຶບ ເນັດມັນເຂົ້າຫຼາຍເນາະພີ່ນ້ອງເນາະ. ເບົາຫຼີກໍໄດ້ ເຮີ້ຍ ເອົາ ເລີ່ມຕົ້ນເນາະພີ່ນ້ອງເນາະ. ເບົາຫຼີຊິວ່າຈັ່ງຊີ້ ກະເຫັນທາງເອື້ອຍນາງເຂົ້າໄປຖ່າຍທາງນ້ອງໆເພິ່ນຫັ້ນນະ, ທາງດ້ານສາວແຕ້ ແລ້ວກະສາວຕຸກເນາະ ແລ້ວກະອັນສາວບອຍເນາະ. ກະເຫັນ FC ຫຼາຍໆທ່ານຄອມເມັນວ່າໃຫ້ເບົາອີ່ຫຼີຢູ່ ວ່າຈັ່ງຊັ້ນຈັ່ງຊີ້ນະ. ເອົາ ເບົາອີ່ຫຼີຊິວ່າຈັ່ງຊີ້ເດີ, ເບົາອີ່ຫຼີບໍ່ໄດ້ຄ່ອຍໄດ້ເຂົ້າຫຍຸ້ງກັບນ້ອງໆເພິ່ນຢູ່ແລ້ວ ແຕ່ໃດມາ ຫຼັງຈາກເຮັດເຮືອນໃຫ້ແລ້ວເນາະ ເບົາອີ່ຫຼີບໍ່ໄດ້ຄ່ອຍຫຍຸ້ງ. ແຕ່ວ່າຖ້າມັນມີບັນຫາ ເບົາອີ່ຫຼີເຂົ້າໄປ ເບົາອີ່ຫຼີກໍເຂົ້າໄປເຮັດເລັກໆນ້ອຍໆ ແກ້ບັນຫາຈົບແລ້ວກໍແລ້ວເນາະພີ່ນ້ອງເນາະ. ກໍບໍ່ຢາກໃຫ້ FC ນະຄອມເມັນວ່າໃຫ້ເບົາອີ່ຫຼີຕົວນີ້ ເພາະວ່າເບົາອີ່ຫຼີບໍ່ຄ່ອຍຫຍຸ້ງ ແລ້ວກໍບໍ່ໄດ້ຄ່ອຍເວົ້າ ແລ້ວກໍບໍ່ໄດ້ຂຽນໜ້າປົກອີ່ຫຍັງ ບໍ່ໄດ້ຂຽນເຖິງເຂົາເຈົ້າແຕ່ໃດມາເນາະພີ່ນ້ອງ. ເຮົາປ່ອຍເປັນອິດສະຫຼະສຸດໆ ແລ້ວແຕ່ຜູ້ກ່ຽວຊິເປັນຈັ່ງໃດ. ເອົາ ເວົ້າສ່ຳນັ້ນຊະພີ່ນ້ອງເນາະ, ບໍ່ໃຫ້ພາດພິງເຖິງເບົາອີ່ຫຼີຫຼາຍໃນຄອມເມັນ, ຈັກໜ້ອຍມັນຊິບໍ່ຄັກບໍ່ແນ່ໄດ໋ພີ່ນ້ອງເອີຍ. ໂອເຄພີ່ນ້ອງເນາະ, ເຮົາມາຕອບປະເດັນເລື່ອງໜຶ່ງພີ່ນ້ອງ ບາດນີ້ວ່າ FC ຄອມເມັນມາຫຼາຍໆ ເບິ່ງພີ່ນ້ອງ ເປີດໃຫ້ເບິ່ງເດີ. FC ຄອມເມັນມາຫຼາຍໆ ຄືບໍ່ເຮັດຈັ່ງຊັ້ນຈັ່ງຊີ້ນະ FC ເພິ່ນ FC ເພິ່ນວ່າ ຄືບໍ່ມຸງຫຼັງຄາກ່ອນ ເພິ່ນວ່ານະ, ເຮືອນສາວເທືອງຫັ້ນນະພີ່ນ້ອງ. ຊິວ່າຈັ່ງຊີ້ເດີພີ່ນ້ອງເນາະ, FC ຫຼາຍທ່ານອາດຊິບໍ່ເຂົ້າໃຈເນາະພີ່ນ້ອງ. ຫຼັງຄານະ ມັນຝົນຕົກພີ່ນ້ອງເນາະ, ມັນຝົນຄ່ອນຂ້າງຈະຕົກແດ່ ແລ້ວກະມັນ ຈັກຊິວ່າຈັ່ງໃດນະພີ່ນ້ອງເນາະ, ເຮົາກໍເລີຍ ອາກາດມັນຊື້ນ ຝົນຕົກ ມັນມື່ນຂຶ້ນກໍໄດ້ ເຮົາກໍເລີຍໃຫ້ເພິ່ນເຮັດໂຕໃດມັນເຮັດໄດ້ກ່ອນຫັ້ນນະພີ່ນ້ອງ, ປູພື້ນ ປູແປ້ນບໍ່ ແລ້ວກະໃສ່ເຊັນໃສ່ຫຍັງບໍ່ຫັ້ນນະ, ເຮົາຊິໃຫ້ເພິ່ນເຮັດໂຕນັ້ນກ່ອນ ເພາະວ່າມັນບໍ່ທັນມີໂອກາດໄດ້ມຸງເນາະ. ແຕ່ລະຫຼັງນະ ເຮົາກໍຕ້ອງມຸງກ່ອນທຸກຫຼັງ, ແຕ່ວ່າໂຕໃດທີ່ມັນສາມາດເຮັດໄດ້ກ່ອນ ເຮົາກໍເຮັດໄດ້ກ່ອນເນາະພີ່ນ້ອງ. ກັບສັງກະສີນະ ເຂົາເຈົ້າບໍ່ທັນໄດ້ມາສົ່ງເດ້, ບໍ່ທັນໄດ້ມາສົ່ງແຫຼະ ເຮົາໂຕໃດເຮົາເຮັດໄດ້ ເຮົາກໍໄຄກວ່າປະເວລາໄປຖິ້ມລ້າໆນະ. ແນວນັ້ນຊື່ດອກພີ່ນ້ອງເນາະ, ບໍ່ແມ່ນວ່າເຮົາເຮັດບໍ່ເປັນ ແລະບໍ່ຢາກມຸງກ່ອນ, ມັນບໍ່ແມ່ນພີ່ນ້ອງ. ເຮືອນຫຼັງໃດເຂົາເຈົ້າກໍຕ້ອງມຸງກ່ອນທັງນັ້ນແຫຼະ ເພື່ອຄວາມຮົ່ມ. ຖ້າເປັນຍາມແລ້ງນີ້ ເຂົາເຈົ້າກໍຕ້ອງມຸງກ່ອນ. ແລະ FC ບາງທ່ານເພິ່ນວ່ານະ ຢ້ານມັນດອກພີ່ນ້ອງເນາະ, ຢ້ານມັນໂດກກ່ອນ. ເບົາອີ່ຫຼີວ່າມັນບໍ່ດອກດອກພີ່ນ້ອງເອີຍເນາະ, ແນວໃດມັນກໍບໍ່ດອກດອກ. ຕ້ອງເວົ້າແບບນີ້ວ່າ ເຮົາບໍ່ໄດ້ຊິປະໄວ້ເປັນປີເປັນສອງພີ່ນ້ອງເນາະ, ມັນບໍ່ເກີນ 10 ມື້ 5 ມື້ 6 ມື້ ເຮົາກໍໄດ້ມຸງແລ້ວຫັ້ນນະ. ມັນບໍ່ແມ່ນວ່າເຮົາປະໄວ້ດົນຈົນມັນດອກ. ຄັນມັນດອກໄວປານນັ້ນນະພີ່ນ້ອງເອີຍ ກໍເຊົາ ບໍ່ເຮັດເຮືອນໃໝ່ແລ້ວ ຄັນດອກໄວປານນັ້ນນະ. ມັນບໍ່ປານນັ້ນ FC ເປັນຫ່ວງກໍເຂົ້າໃຈຢູ່ດອກພີ່ນ້ອງເນາະ ວ່າຢ້ານມັນດອກ. ແຕ່ວ່າເບົາອີ່ຫຼີວ່າ ຝົນຮຳລະທິດສອງທິດນີ້ ໄມ້ນີ້ບໍ່ດອກ, ໄມ້ນີ້ມັນບໍ່ດອກງ່າຍ. ຄືເບິ່ງເຮືອນເຖົ້າພໍ່ເຖົ້າແມ່ເບົາອີ່ຫຼີນະ ເຮັດກ່ອນເບົາອີ່ຫຼີເກີດ 30-40 ປີແລ້ວ ຍັງບໍ່ດອກຢູ່. ຊານກໍຍັງບໍ່ດອກຢູ່ ຂະໜາດຕາກຝົນໄວ້ຫັ້ນນະພີ່ນ້ອງ, ມັນຍັງບໍ່ດອກຫັ້ນນະ. FC ລະຄິດໄປຕ່າງໆນານາ ບໍ່ເຂົ້າໃຈເນາະ. ໃນໂຕນີ້ ເບົາອີ່ຫຼີກໍເລີຍມາອະທິບາຍໃຫ້ເຂົ້າໃຈ. ສາເຫດທີ່ບໍ່ໄດ້ມຸງຫັ້ນນະ ບໍ່ໄດ້ມຸງກ່ອນ ໜຶ່ງກໍຄືຍ້ອນເຮົາບໍ່ໄດ້ສັງກະສີທັນ ແລະກະຊ່າງເພິ່ນໄປເຮັດ ເຮົາຊິໃຫ້ເພິ່ນເຮັດຫຍັງພີ່ນ້ອງ ໃຫ້ເພິ່ນນອນຢູ່ບໍ່ຫັ້ນນະ. ສອງກໍຄືມັນຝົນຕົກ ຝົນຕົກບໍ່ດຸ ມັນເຮັດໃຫ້ເຮົານະເຮັດງານບໍ່ໄດ້ໃນຊັ້ນສູງ ເຮັດງານບໍ່ໄດ້ໃນຊັ້ນສູງ ໂຕໃດມັນອັນຕະລາຍແລ້ວເຮົາບໍ່ໄດ້ເຮັດ. ຈັກແລ້ວ ຄັນຊ່າງຊິບອກບໍ່ຟັງນະພີ່ນ້ອງເນາະ ຄັນຊ່າງບອກບໍ່ຟັງບໍ່ຈັກແນວແຫຼະ ເພາະວ່າເຮົາບໍ່ຢາກໃຫ້ມັນອັນຕະລາຍ ແລ້ວກໍການຕີເຊັນກ່ອນນະພີ່ນ້ອງ ມັນເຮັດໃຫ້ພື້ນທີ່ມັນແຂງແຮງ ແລ້ວກໍທາງເທິງມັນນະແຂງແຮງ ມັນແບບຈ່ອງກັນໄວ້ ຄືເຮົາຕີຈ້າຍນີ້ນະພີ່ນ້ອງ ມັນລະເລີຍ ເວລາເຮົາຂຶ້ນນະ ຄວາມສະເທືອນອີ່ຫຍັງມັນກໍຢາກຄັກກວ່າເນາະ ກໍຄືມັນຊິເຮັດໃຫ້ເຮົານະປອດໄພ ເວລາເຮົາຂຶ້ນໄປນະ. ມັນເຮັດໃຫ້ເຮົາປອດໄພ. ນີ້ລະ ອັນນີ້ກໍເຮົາກໍເວົ້າສູ່ຟັງເນາະພີ່ນ້ອງເນາະ ເລື່ອງເຮືອນສາວເທືອງຕົວນີ້ນະນະ ບໍ່ຢາກໃຫ້ FC ວ່າ ພວກນີ້ເຮັດເຮືອນບໍ່ເປັນ ບໍ່ ມຸງກ່ອນທຸກຄົນພີ່ນ້ອງ ບໍ່ວ່າລາວ ບໍ່ວ່າໄທ ເຂົາເຈົ້າກໍມຸງກ່ອນຄືກັນ ແຕ່ວ່າເຮົາເຮັດຕາມສະຖານະການມັນເປັນໄປໄດ້ພີ່ນ້ອງເອີຍເນາະ ເຮົາຕ້ອງເຮັດຕາມສະຖານະການນັ້ນ. ມັນເປັນລະດູຝົນເດ້ ເຮົາຕັ້ງຂຶ້ນລະດູຝົນ ສາເຫດທີ່ເຮົາເຮັດລະດູຝົນນະ ຍ້ອນວ່າເຮົາບໍ່ຢາກປະໄວ້ດົນ ເຮົາເລື່ອຍໄມ້ມາແລ້ວ ແລ້ວເຮົາຕ້ອງຕັ້ງກ່ອນພັນສາ ຖ້າເຂົ້າພັນສາແລ້ວນະ ມັນຕັ້ງບໍ່ໄດ້ ທາງຜູ້ຫຼັກຜູ້ໃຫຍ່ ທາງຜູ້ເຖົ້າຜູ້ແກ່ເພິ່ນເວົ້າ ມັນຄະລຳພີ່ນ້ອງເນາະ. ແລ້ວບັດນີ້ນະ ເຮົາກໍເລີຍຕັ້ງແບບຕອນລະດູຝົນເລີຍ ເຫັນບໍ່ ຕອນເຮົາໄປຕັ້ງກໍຝົນກໍຕົກ ມາດຽວນີ້ກໍຝົນລິນ ມັນລະເລີຍເຮັດໃຫ້ເຮົານະຕ້ອງໄດ້ລຸຍຕໍ່ໄປພີ່ນ້ອງເນາະ ຕ້ອງໄດ້ລຸຍຕໍ່ເລື້ອຍໆ ວ່າຊັ້ນຊະ ບໍ່ໄດ້ແມ່ນວ່າຊິຢຸດຫັ້ນນະ ບໍ່ໄດ້ຢຸດ. ນີ້ນະ ຊ່າງກໍຈັກເພິ່ນຊິມາຫຼືບໍ່ ເພິ່ນວ່າຊິມາ ມາເຮັດໄດ໋ເພິ່ນວ່າ ແຕ່ວ່າຝົນກໍຄຶ້ມຢູ່ໄດ໋ພີ່ນ້ອງເອີຍເນາະ ບາງເທື່ອກໍຫຍິບຢູ່. ຈັກໃຫ້ເພິ່ນເຮັດຫຍັງແຫຼະ ຄັນເພິ່ນມາກໍສົມມຸດວ່ານະ ເນາະ ພີ່ນ້ອງເອີຍ ຈັກໃຫ້ເພິ່ນເຮັດຫຍັງ ຄັນບໍ່ອັນ ຄັນບໍ່ອັນນັ້ນນະ ຄັນບໍ່ໃຫ້ເຮັດຢູ່ລ່າງ ຄັນເພິ່ນໄປມື້ນີ້ ບ່າວລີຊິໃຫ້ເພິ່ນເຮັດອັນນະ ເບິ່ງເດີ ມີແຜນຢູ່ ບ່າວລີຊິໃຫ້ເພິ່ນ ຫຼາຍແນວຢູ່ພີ່ນ້ອງເນາະ ມີແຜນຢູ່ ບ່າວລີນະ ຊິເພິ່ນເຮັດແບບທາງລຸ່ມພີ່ນ້ອງເນາະ ເຮັດທາງລຸ່ມກໍຄືກໍ່ບັນໄດເນາະ ກໍ່ບັນໄດແດ່ ແລ້ວກະອັນ ຊິຂຸດຮ່ອງເທຄານແດ່ ພີ່ນ້ອງ ມັນຕ້ອງໄດ້ຂຸດລົງໜ້ອຍໜຶ່ງເດ້ ກ່ອນເຮົາຊິເທນະ ເພາະວ່າເຮົາຊິເທຢູ່ 20 ເຊັນພຸ້ນເດ້ ເທຄານ ເທໃຫຍ່ໆເດ້ ເທ 20 ເຊັນ ແລ້ວເຮົາຕ້ອງຂຸດຮ່ອງໄວ້ ຂຸດຮ່ອງ ເພາະວ່າ 20 ເຊັນມັນສູງເດ້ພີ່ນ້ອງ ເທ 20 ເຊັນ ຂຸດຮ່ອງໃຫ້ເພິ່ນເທຄານແດ່ ແລ້ວເຮົາກໍຊິຊື້ເຫຼັກເຂົ້າໄປໃຫ້ເພິ່ນນະ. ມັນຕ້ອງເຮັດໂຕມັນເຮັດໄດ້ກ່ອນພີ່ນ້ອງເນາະ ຄັນຊ່າງນີ້ ຄັນຊ່າງຢາກຢຸດ ເພິ່ນກໍບໍ່ຢາກຢຸດອີກ ເພາະວ່າຊ່າງເພິ່ນກໍບໍ່ໄດ້ມີວຽກເຮັດເດ້ພີ່ນ້ອງ ຈັກເພິ່ນຊິຢຸດໄປຫຍັງ ນາເພິ່ນກໍບໍ່ໄດ້ເຮັດຫັ້ນນະ ມີແຕ່ຊ່າງວຽງຜູ້ດຽວເຮັດນາ ຈັກເພິ່ນຊິຢຸດເຮັດຫຍັງແຫຼະ ຝົນພາສາຝົນນິບເລັກໆນ້ອຍໆນະ ເພິ່ນເຮັດໄດ້ເພິ່ນກໍເຮັດ ແຕ່ວ່າເຮົາຕ້ອງເລືອກງານທີ່ວ່າໂຕໃດທີ່ເພິ່ນບໍ່ອັນຕະລາຍແຮງໃຫ້ເພິ່ນເຮັດ. ລະບົບງານຂອງຊ່າງນີ້ທີ່ເຫັນບ່າວລີຮ້າຍຊ່າງຊັ້ນສີ່ນະ ບ່າວລີບໍ່ໄດ້ຮ້າຍໃດ໋ທີ່ແທ້ນະ ບ່າວລີບໍ່ໄດ້ຮ້າຍ ຄັນບໍ່ເວົ້າຫຍອກເພິ່ນກະ ເພິ່ນກະ ບໍ່ມ່ວນອີກຫັ້ນນາເນາະ. ບ່າວລິບອກຜູ້ໃຫຍ່ເພິ່ນແລ້ວວ່າບ່າວລິບໍ່ໄດ້ຮ້າຍຊ່າງເນາະ ບ່າວລິບໍ່ໄດ້ຮ້າຍຊ່າງ ຊັ້ນຊິ ສ່ຳນັ້ນລະພີ່ນ້ອງເນາະ ເຮົາຊິອະທິບາຍນະ. ສາວເທືອງເນາະ ມື້ນັ້ນເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນກໍເອົາເງິນໃຫ້ອັນນັ້ນ 500,000 ພໍໄດ້ຊື້ນັ້ນຊື້ນີ້ຫັ້ນແຫຼະພີ່ນ້ອງເນາະ ພໍໄດ້ຊື້ນັ້ນຊື້ນີ້ສູ່ກັນກິນ ຊື້ນັ້ນຊື້ນີ້ສູ່ກັນກິນ. ເພິ່ນຊື້ນ້ຳແຂງຊື້ຫຍັງມາໄວ້ໃຫ້ຊ່າງ ທີ່ຈິງເຮົາບໍ່ໄດ້ບອກໃຫ້ຊື້ດອກ ແຕ່ວ່າດ້ວຍຄວາມທີ່ລາວຄິດວ່າມາເຮັດເຮືອນລາວນະ ຕ້ອງໄດ້ຊື້ສູ່ເພິ່ນກິນ ລາວກໍເລີຍຊື້. ຈັກຊິວ່າຈັ່ງໃດແລ້ວພີ່ນ້ອງເນາະ ເພາະວ່າງົບປະມານໃນການຊື້ນ້ຳຂອງນ້ຳແຂງ ເອັມຫຼອກເອັມຮ້ອຍນະ ກໍມີຢູ່ຫັ້ນນະ ນຳບ່າວລິນະ ເພາະວ່າເພິ່ນໃຫ້ມາຢູ່ເດ້ພີ່ນ້ອງເນາະ ເພິ່ນກໍໃຫ້ມາງົບປະມານນະ. ເຮົາກໍໃຊ້ງົບປະມານ ເຮົາແຍກກັນແລ້ວ ເຮົາແຍກອອກງົບປະມານເນາະພີ່ນ້ອງເນາະ ງົບປະມານເຮົາແຍກອອກ ເຮັດຈັກມື້ຈັກມື້. ແຕ່ວ່າບ່າວລິກໍຈົດໄວ້ຢູ່ ໂຕໃດມັນນັ້ນກໍເນາະ ເຮົາກໍຈົດໄວ້ ຈົດໄວ້ ຄັນມັນເບິດເຮົາກໍບອກເພິ່ນວ່າເບິດແລ້ວເດີ ເຮົາຊື້ອັນນັ້ນແດ່ ຊື້ນີ້ແດ່ ແຕ່ລະມື້ເຮົາຕ້ອງເຮັດແບບນັ້ນພີ່ນ້ອງເນາະ. ລະບົບຂອງບ່າວລິນະ ລະບົບທີ່ເຮົາເຮັດເຮືອນແຕ່ລະຫຼັງນີ້ ໃນໄລຍະນີ້ເນາະ ເຮົາເຮັດໃຫ້ຕັ້ງແຕ່ອັນເປັນສະພານບຸນໃຫ້ຕັ້ງແຕ່ອັນແມ່ກົງວາລີກັບເອື້ອຍຈູລີທັງສອງທ່ານເທົ່ານັ້ນ ແລະ ການອະທິບາຍໃນຄລິບ ຫຼືບໍ່ວ່າໃນຄລິບນະ ມັນບໍ່ແມ່ນວ່າເຮົາເປັນການທີ່ເຮົາຮັບບໍລິຈາກມາເຮັດພີ່ນ້ອງເນາະ ມັນເປັນການທີ່ຜູ້ຫຼັກຜູ້ໃຫຍ່ເພິ່ນຢາກເຮັດໃຫ້ສາວເທືອງໂດຍຕົງ ຫຼືວ່າຕອນຍາຍແກ້ວ ຍາຍແກ້ວໂດຍຕົງ ແບບວ່າຜູ້ໃຫຍ່ພຽງສອງທ່ານເທົ່ານັ້ນ ເຮົາບໍ່ໄດ້ເອົາເງິນທ່ານອື່ນມາປົນ ວ່າຊັ້ນຊະ. ແບບວ່າເວລາເຮົາອະທິບາຍນະ ໃຫ້ເພິ່ນເຂົ້າໃຈ ເພິ່ນກໍເຂົ້າໃຈແລ້ວ ເຮົາກໍເລີຍບໍ່ໄດ້ເວົ້າໃນຄລິບທຸກກີບທຸກບາດເນາະ. ຖ້າສົມມຸດວ່າເຮົາເປີດບໍລິຈາກແລ້ວເງິນມາຫຼາຍໝ່ອງນະພີ່ນ້ອງ ເງິນມາຫຼາຍໝ່ອງ ທັງລາວແດ່ ໄທແດ່ ຕ່າງປະເທດແດ່ ສົມມຸດວ່າມັນມາຫຼາຍໝ່ອງ ເງິນຫຼາຍຄົນ ອັນນັ້ນເຮົາຈຳເປັນຕ້ອງໄດ້ຊີ້ແຈງຕໍ່ສັງຄົມ. ແຕ່ນີ້ນະ ມັນເປັນເງິນຂອງແມ່ຮັກກັບເອື້ອຍຮັກ ແລ້ວກະເພິ່ນກະຮູ້ຈັກກັນ ເພິ່ນກະຄຸຍກັບສາວເທືອງຄືຫຍັງຄືກັນ ແລ້ວກະເຮົາກະເລີຍອອກຄລິບໂຕໃດທີ່ມັນເວົ້ານົວຫົວມ່ວນກັນດີກວ່າຊິມານັ່ງຊີ້ແຈງຢູ່ຫັ້ນພີ່ນ້ອງ ເພາະວ່າແນວໃດເພິ່ນກະເຂົ້າໃຈຢູ່ແລ້ວ ເພິ່ນຮູ້ຢູ່ແລ້ວວ່າເຮົາເອົາເງິນໄປຊື້ຫຍັງແດ່ນະ. ເພິ່ນຮູ້ຢູ່ແລ້ວ ເຈົ້າຂອງເງິນ ສົມມຸດວ່າມັນຄ້າຍໆກັນ ຄືພໍ່ແມ່ເອົາເງິນໃຫ້ລູກນີ້ນະພີ່ນ້ອງ ເງິນໃຫ້ລູກໄປເຮັດນັ້ນເຮັດນີ້ນີ້ ແລ້ວກະມັນກະບໍ່ຈຳເປັນຕ້ອງຊີ້ແຈງຕໍ່ສັງຄົມໃນໂຕນັ້ນ ເພາະວ່າເງິນມັນເປັນເງິນຂອງເພິ່ນ ເພິ່ນຮັບຮູ້ວ່າເງິນນະເອົາໄປເຮັດຫຍັງແດ່ແລ້ວ ກະຖືວ່າສ່ຳນັ້ນຫັ້ນນະ. ບໍ່ແມ່ນວ່າບ່າວລິບໍ່ໂປ່ງໃສທັນທີ ບໍ່ແມ່ນຈັ່ງຊັ້ນ ພີ່ນ້ອງເອີຍເນາະ ວ່າທຸກຢ່າງ ແມ້ຕັ້ງແຕ່ອັນສີນັ້ນສີນີ້ ສີສັງກະສອກກະສີ ບ່າວລິກະໂທວິດີໂອຄໍໃຫ້ເພິ່ນ ແລ້ວກະຖາມອັນລາຄາອີ່ຫຍັງຕໍ່ໜ້າເພິ່ນເລີຍ ແຕ່ລະອັນຫັ້ນນະ ໃຫ້ເຊີຫຼອກເຊີລາຄືກັນ ອີ່ຫຍັງຄືກັນຫັ້ນນະພີ່ນ້ອງ. ເຮົາໂປ່ງໃສກັບເພິ່ນ ຄັນເຮົາບໍ່ຊື່ກັບເພິ່ນນະພີ່ນ້ອງ ເພິ່ນບໍ່ໃຫ້ເຮົາເປັນສະພານບຸນຮອດເຮືອນສາມສີ່ຫ້າຫຼັງດອກພີ່ນ້ອງເອີຍເນາະ. ໃຫ້ FC ພີ່ນ້ອງຄິດເອົາຈັ່ງຊັ້ນແຫຼະ ບໍ່ແມ່ນວ່າເຮົາຊິອັນເວົ້າແນວໜຶ່ງ ແລ້ວໄປເວົ້ານຳເພິ່ນແນວໜຶ່ງ ບໍ່ໄດ້ແມ່ນ. ຜູ້ຫຼັກຜູ້ໃຫຍ່ແຕ່ລະຄົນນະພີ່ນ້ອງເນາະ ເພິ່ນແຮ່ງສະຫຼາດວ່າຊັ້ນຊະ ເພິ່ນແຮ່ງສະຫຼາດກວ່າເຮົາອີກ. ຄັນເພິ່ນບໍ່ສະຫຼາດ ເພິ່ນບໍ່ມີເງິນດອກ. ຍ້ອນເພິ່ນສະຫຼາດ ຍ້ອນເພິ່ນຄຶດຄັກແຕ່ລະອັນ ເພິ່ນຊິຊ່ອຍໃຜກໍເພິ່ນກໍຄຶດຄັກຄືກັນ. ເພິ່ນຊ່ອຍໃຜເພິ່ນກໍຊ່ອຍແລ້ວລະແລ້ວ ເພິ່ນບໍ່ເຄີຍເປັນເຈົ້າຂອງຊີວິດໃຜ ຖ້າບໍ່ສ້າງບັນຫາເອງ. ຖ້າສ້າງບັນຫາເອງ ສົມມຸດຊ່ອຍໄປແລ້ວລະຂາຍ ຊ່ອຍໄປແລ້ວລະຢາກເອົາໄປຂາຍ ມັນບໍ່ແມ່ນແນວ. ມີເຄສໜຶ່ງພີ່ນ້ອງເນາະ ຂໍອະນຸຍາດນີ້ກະ ຂອງເອື້ອຍບຸນເນາະ ລາວລົງຢູ່ເດ້. ເຮົາເຫັນຄລິບລາວ ເຮົາຂໍອະນຸຍາດເດີ ນີ້ກໍເອື້ອຍ ນີ້ ລາວລົງຫັ້ນນະ ມີອັນໜຶ່ງນີ້ ລາວລົງໃນຄລິບຫັ້ນແຫຼະ ໃນເພຈດອກ ບ່າວລິເລື່ອນເຫັນ ບ່າວລິຕິດຕາມເພຈລາວ ລະເລີຍເຫັນໃນເພຈ ແຟນເພຈນະ. ສະບາຍດີ ສະບາຍດີພີ່ນ້ອງ FC ແຟນເພຈເບິດສູ່ຜູ້ສູ່ຄົນເນາະ ວ່າ FC ເກົ່າ FC ໃໝ່ ພີ່ນ້ອງເອີຍ. ມື້ນີ້ພີ່ນ້ອງ ແມ່ບຸນຊິຖາມຈໍ້ໆເນາະທຸກຄົນເນາະ. ມື້ນີ້ເຮືອນຫຼັງນີ້ເນາະ ທາງແມ່ບຸນສ້າງມາໄດ້ 2 ປີແລ້ວທຸກຄົນ. ຢາກຖາມທາງ FC ທຸກຄົນວ່າ ເຮົາສ້າງໃຫ້ຜູ້ອານາຖາເຂົາບໍ່ມີເຮືອນບໍ່ມີຊານຢູ່ ບັດນີ້ຄົນທີ່ເຮົາເຮັດໃຫ້ນີ້ ເຂົາຢາກຂາຍດຽວນີ້ ເຂົາຈ້າວຂາຍ ແລະເພິ່ນເຮັດໃຫ້ ເອົາ ເບິ່ງຊ່ຳນັ້ນກ່ອນ ຕິດລິຂະສິດພີ່ນ້ອງເນາະ. ນີ້ ໄປເບິ່ງຢູ່ຄລິບເອື້ອຍບຸນເລີຍ ເອື້ອຍບຸນມາແຟນເພຈ. ອັນນີ້ນະ ມັນເປັນກໍລະນີໜຶ່ງພີ່ນ້ອງເນາະ ແລະບ່າວລິລາມໄປເວົ້າວ່າຊີ້ຊະ ວ່າການທີ່ຜູ້ຫຼັກຜູ້ໃຫຍ່ເພິ່ນເຮັດເຮືອນໃຫ້ ບໍ່ວ່າທ່ານໃດ ບໍ່ແມ່ນເຮົາເວົ້າຕັ້ງແຕ່ຜູ້ຫຼັກຜູ້ໃຫຍ່ທາງຝັ່ງເຮົາ ບໍ່ວ່າຜູ້ຫຼັກຜູ້ໃຫຍ່ທາງອື່ນກໍຕາມພີ່ນ້ອງເນາະ ທ່ານອື່ນກໍຕາມ ທີ່ເພິ່ນໃຫ້ຢູທູບເບີທ່ານອື່ນເປັນສະພານບຸນໃຫ້ ເພິ່ນເຮັດໃຫ້ອັນເຮືອນຊານໃຫ້ຜູ້ທຸກຍາກແລ້ວນະ ເພິ່ນບໍ່ໄດ້ແມ່ນຊິນຳເປັນເຈົ້າຂອງຊີວິດໃຜ ທໍ່ແຕ່ວ່າເພິ່ນເຮັດໃຫ້ແລ້ວກໍຕາມຈຸດປະສົງເພິ່ນ ເພິ່ນເຮັດໃຫ້ຢູ່ ເພິ່ນບໍ່ໄດ້ເຮັດໃຫ້ຂາຍ ເພິ່ນເຮັດໃຫ້ຢູ່ໃຫ້ຮັກສົມຮັກສາເອົາ ບໍ່ໄດ້ເຮັດໃຫ້ອັນໄວ້ທຳລາຍ ບໍ່ໄດ້ເຮັດໃຫ້ໄວ້ປ່ອຍປະລະເລີຍ ບໍ່ແມ່ນຈັ່ງຊັ້ນ. ຍ້ອນກັບໄປແຕ່ແລກໆ ກ່ອນຊິຊ່ວຍນະ ກໍເວົ້າຈາຖືກກັນຫົວມ່ວນ ແຕ່ວ່າບາດສຸດທ້າຍນະ ບໍ່ຮັກສາເອົາ ແຖມຍັງຊິຂາຍນີ້ ໃນເຄສນີ້ນີ້. ອັນນີ້ກະມັນບໍ່ແມ່ນວ່າເພິ່ນເສຍດາຍເງິນທີ່ເພິ່ນສ້າງໃຫ້ແລ້ວ ເພິ່ນກໍບໍ່ໄດ້ເສຍດາຍດອກ ອັນນີ້ນະ ແຕ່ມັນຜິດວັດຖຸປະສົງທີ່ເພິ່ນສ້າງໃຫ້ຢູ່ ແລ້ວເຈົ້າຊິເອົາມາຂາຍ ມັນບໍ່ຖືກ. ຖ້າເຈົ້າບໍ່ຢູ່ ເຈົ້າກໍຕ້ອງຄືນເພິ່ນ ຖ້າເຈົ້າບໍ່ມີກະຈິດກະໃຈຢາກຢູ່ ເຈົ້າກໍຕ້ອງຄືນເພິ່ນ ຄືນເພິ່ນ ແລ້ວກໍເພິ່ນກໍຊິໄປທານຕໍ່ ຫຼືເຈົ້າຊິໄປທານໃຫ້ຜູ້ອື່ນຕໍ່ ກໍແລ້ວແຕ່ເຈົ້າ ມັນເປັນບຸນຂອງເຈົ້າ ຄັນເຈົ້າທານຜູ້ອື່ນຕໍ່ ບໍ່ແມ່ນເຈົ້າຊິເອົາໄປຂາຍ. ມັນບໍ່ແມ່ນດິນມູນດິນມັງມໍລະດົກເຈົ້າ ເຈົ້າບໍ່ໄດ້ຫາເອງຫັ້ນນະ ມັນຜິດວັດຖຸປະສົງຂອງເພິ່ນວ່າຊັ້ນຊະ ເພິ່ນຈັ່ງໃຫ້ຢູທູບເບີໄປແກ້ບັນຫາເນາະ ຜູ້ທີ່ຮັບເປັນສະພານບຸນໃຫ້ເພິ່ນ. ຄືບ່າວລິຄືກັນ ຖ້າເຄສໃດທີ່ບ່າວລິຮັບຜິດຊອບມີບັນຫາ ບ່າວລິກໍຕ້ອງໄດ້ເຂົ້າໄປ ແຕ່ວ່າເຮົາກໍບໍ່ໄດ້ເຂົ້າໄປດຸ ບໍ່ໄດ້ເຂົ້າໄປບ່ອຍ ແຕ່ເຮົາຈຳເປັນຕ້ອງເຂົ້າໄປ ເພາະວ່າມັນເກີດບັນຫາ. ຄັນແຕ່ລະເຄສນະ ສ້າງໃຫ້ແລ້ວ ຢູ່ເມາະໆແມະໆໄປ ບໍ່ເວົ້າຫຍັງ ບໍ່ຈາເຮັດອັນນັ້ນອັນນີ້ ບໍ່ຢາກຂາຍ ບໍ່ຫຍັງ ມັນກໍມີຄວາມສຸກແມ່ນບໍ່ພີ່ນ້ອງ? ມັນກໍມີຄວາມສຸກ. ບ່າວລິຊິຍົກຕົວຢ່າງເດີ ຜູ້ເພິ່ນຊ່ອຍແລ້ວລະໄດ້ດີ ໄດ້ດີຍ້ອນຄວາມເປັນຄົນດີຂອງເຂົາເຈົ້າຫັ້ນນະ. ມີນ້ອງລາຕີກັບນ້ອງພາມີນະ ບ່າວລິກໍເຄີຍໄປອັນຊື້ຕູ້ຊື້ເທັບໃຫ້ລາວ ຕອນລາວຍັງບໍ່ມີຫຍັງຫັ້ນນະ ຄືລາວມັກຮ້ອງເພງເດ້ ບ່າວພາມີ. ຍົກຕົວຢ່າງເຂົາເຈົ້າມາ ອັນນີ້ກໍຂໍອະນຸຍາດເອີ່ຍເຖິງເພິ່ນເນາະພີ່ນ້ອງ. ນ້ອງສອງຄົນນະ ຢູ່ກັບແມ່ເຖົ້າ ຢູ່ກັບຍາຍນີ້ ຊຸມື້ນີ້ລາວກໍເຮັດຢູ່ເຮັດກິນ ຫາເຜົາຖ່ານເຜົາຫຍັງ ຫາຢູ່ຫາກິນ ຢູ່ແບບທຳມະຊາດ ຢູ່ ເຂົາເຈົ້ານັ້ນມີເງິນ ແຕ່ເຂົາເຈົ້າຢູ່ແບບທຳມະດາ ບໍ່ໄດ້ຫຼູຫຼາ ບໍ່ໄດ້ຫຍັງ. ຊຸມື້ນີ້ເຂົາເຈົ້າມີເງິນ ເພາະວ່າເຂົາເຈົ້າຂະຫຍັນເດ້ ເຮັດທັງຢູທູບ ຂາຍທັງແຈ່ວປາດອກປາແດກ ເຮັດເບິດຄູ່ອັນ ຍ້ອນຄວາມຂະຫຍັນໝັ່ນພຽນ. ແລ້ວກໍນ້ອງນຸ່ງເຂົາເຈົ້າສອງຄົນນີ້ບໍ່ເຄີຍປະໝາດຍາດຄຸນຜູ້ໃດ ບໍ່ວ່າເຄີຍຊ່ອຍແມ້ຕັ້ງແຕ່ເອັມຮ້ອຍຂວດໜຶ່ງ ເພິ່ນກໍຍັງຄິດເຫັນເບິດທຸກຄົນແບບນັ້ນ. ອັນນີ້ເຮົາຍົກຕົວຢ່າງໃຫ້ຟັງ ອັນນີ້ນະ ຂະໜາດເຮົາບໍ່ໄດ້ໄປຊ່ອຍນີ້ນະ ເຮົາໄປຖ່າຍຊື່ໆນີ້ ນ້ອງນຸ່ງເພິ່ນກໍຍັງຮັກແພງນັບຖື ເປັນອ້າຍເປັນນ້ອງ ເວລາເຮົາໄປພົບໄປພໍ້ກັນ ແບບນັ້ນມັນຈັ່ງຊິຈະເລີນພີ່ນ້ອງ. ຄັນເພິ່ນຊ່ອຍແຫຼະ ຊິໄປຂາຍຊັ້ນຊີ້ນະ ມັນຈະເປັນຈັ່ງໃດນະ? ມັນບໍ່ໄດ້ ເປັນຫຍັງ ບໍ່ຈະເລີນຊະ. ອັນນີ້ເຮົາເວົ້າເຄສທີ່ເພິ່ນຢາກຂາຍ ອັນນີ້ຫັ້ນນະພີ່ນ້ອງ ເຮົາບໍ່ໄດ້ເວົ້າກັບຜູ້ໃດ ຢ່າເຊື່ອມໂຍງອັນນັ້ນນີ້. ເຮົາຍົກຕົວຢ່າງໃຫ້ຟັງ ເຮືອນຊິງາມຫຼືຂີ້ຮ້າຍນະ ຂຶ້ນກັບຜູ້ຢູ່ ຄືຂ້ອຍວ່າແຫຼະພີ່ນ້ອງເນາະ. ເຮືອນຫຼັງໃຫຍ່ກໍຕາມ ເຮືອນຫຼັງໃຫຍ່ ງາມກໍຕາມ ຄັນຜູ້ຢູ່ນິໄສບໍ່ດີ ມັນກໍເປັນບໍ່ເປັນຕາຢາກຢູ່ ພີ່ນ້ອງເອີຍເນາະ. ກະທ່ອມນ້ອຍ ຄັນເປັນຄົນດີ ເວົ້າຈານົວຫົວມ່ວນ ໄປໃສມາໃສໝູ່ກໍຢາກແວ່ ຍ້ອນມັນງາມ ງາມທັງຈິດທັງໃຈຂອງຄົນເນາະ. ເອົາສ່ຳນັ້ນຊະພີ່ນ້ອງ ເວົ້າຫຼາຍຫຼາຍຫ່າງ ມັນລາມໄປເບິດເດ້ນີ້ ເຫັນເລືອດເຫັນຄລິບແລ້ວໝັ່ນໄສ້ຫັ້ນນະ. ໂອເຄພີ່ນ້ອງ ສຳລັບຄລິບນີ້ຊິໄດ້ຂໍໂຕກ່ອນ ຝາກກົດໄລກົດຕິດຕາມຄືເກົ່າຄືເດີມພີ່ນ້ອງ. ສະບາຍດີເດີພີ່ນ້ອງ.